ສະບາຍດີລູກຄ້າ ມື້ນີ້ຈະມາຣີວິວປືນລົມ ຈະມີສາມລຸ້ນນະ. ຈະມີຕົວນີ້ຈະເປັນຕົວ MC ຕົວ MC ຕົວນີ້ຈະເປັນ K2 ຕົວນີ້ຈະເປັນທັອບແອ ທັອບແອນະ. ກະບອກນີ້ຈະເປັນຕົວ MC ປືນເປັນລຸ້ນ MC ແຕ່ວ່າບ້ານນອກເດ້ ເຄື່ອງເປັນເຄື່ອງໃໝ່ໆເລີຍ ເຄື່ອງອອກໃໝ່ລ່າສຸດເລີຍ. ປືນຈະເປັນຕົວ MC ແຕ່ວ່າບ້ານນອກ ຖັງລົມຈະໃສ່ຕົວຖັງອາໂລ 0.42 ສ່ວນກ້ອງສ່ອງຈະໃສ່ກ້ອງດິສຄັຟເວີຣີຂະໜາດ 4 -16 ຄູນໃຫ້ 42 ເລີຍ ເປັນຕົວທີ່ມີໄຟເລັນໆເລີຍນະ ເປັນຕົວກ້ອງບ້ານນອກນະ ຂະໜາດສູງນີ້ນະ. ສ່ວນເລົາຈະເປັນເລົາ ໃສ່ເປັນເລົາເຫຼັກ ເລົາຍາວ 50 ເຊັນ ເລົາ 12 ກຽວເດີ ເລົາເປັນເລົາເບີ 2 ເລົາ ຊື່ເລົາກໍ TK ຮົງກົງ TK ຮົງກົງ ຍາວ 50 ເຊັນ. ສ່ວນວາວຈະໃສ່ຕົວວາວບ້ານນອກ ວາວນອກ ວາວໃຫຍ່ຫັ້ນລະ ວາວບ້ານນອກ. MC ງາມໆຢູ່ ເຄື່ອງອອກໃໝ່ລ່າສຸດເລີຍນະ. ເຄື່ອງ MC ມີພ້ອມສົ່ງເດີ ລູກຄ້າຄົນໃດສົນໃຈກໍຕິດຕໍ່ທາງເບີແອັດໄດ້ນະ. ເປັນ MC ເປັນ MC ວາວບ້ານນອກນະຕົວນີ້. ຕໍ່ໄປຈະເປັນຕົວນີ້ຈະເປັນຕົວ K2 ນະ. K2 ນີ້ຈະໃສ່ເກັບສຽງເປັນຕົວສີເຫຼືອງ ຄືສະໄນເປີ. ຕົວນີ້ຈະປ່ຽນໃສ່ຕົວ MC ກໍໄດ້ ຕົວນີ້ນະ ປ່ຽນໃສ່ຕົວ MC ເກັບສຽງຄືຂອງ MC ກໍໄດ້ ຫຼືວ່າ MC ຈະປ່ຽນຄືຕົວ K2 ນີ້ກໍໄດ້ນະ. ຕົວນີ້ເປັນປືນ MC ຕົວນີ້ເປັນຕົວ K2 ນະ K2 ຖັງລົມກໍຈະໃສ່ເປັນຖັງອາໂລ 0.42 ຄືກັນ. ກ້ອງສ່ອງກໍຈະໃສ່ກ້ອງດິສຄັຟເວີຣີຂະໜາດ 4 -16 ຄູນໃຫ້ 42 ເປັນຕົວທີ່ມີໄຟເລັນໆ. ເລົາກໍຈະຄືດຽວ ເລົາເປັນເລົາເຫຼັກ ເລົາ TK ຮົງກົງ ເລົາຍາວ 50 ເຊັນ ເລົາ 12 ກຽວ ເລົາເບີ 2 ນະ. ອໍ ລືມລະ ຕົວນີ້ພັບທ້າຍໄດ້ເດີ ຕົວນີ້ນະ ທັງທ້າຍນີ້ ຕົວທ້າຍນີ້ດຶງເຂົ້າອອກໄດ້ ແລ້ວກໍພັບໄດ້ນະ. ແບບນີ້ກໍຍາວໆແລ້ວນະ. ຖ້າວ່າຊິພັບກໍມີແຕ່ຈັບຕົວນີ້ ພັບແບບນີ້ ແລ້ວກໍຫານເກັບສຽງອອກ ໃສ່ຖົງຕົວແຮງນະ ໃສ່ຖົງສະບາຍ. ຕົວ MC ນີ້ກໍຈະພັບ ທັງທ້າຍນີ້ກໍພັບໄດ້ດຶງໄດ້ຄືກັນເດີ ສອງກະບອກນີ້ນະ ທ້າຍນີ້ພັບໄດ້ດຶງໄດ້. ໂຕ K2 ນີ້ລາຄາຈະສູງກວ່າໂຕ MC ເດີ ຕົວນີ້ນະ ປືນ K2 ນີ້ ເຂົາຈະຂຽນ K2 ນີ້ ເຄື່ອງເປັນເຄື່ອງໃໝ່ໆ ຫາປະກອບແລ້ວ ເອົາມາຣີວິວໃຫ້ເບິ່ງນະ. ເປັນຕົວວາວບ້ານນອກຄືກັນ ຕົວນີ້ລາຄາຈະສູງກວ່າໜ້ອຍໜຶ່ງ. ຕໍ່ໄປຈະເປັນຕົວທັອບແອນີ້ ຈະເປັນຕົວ ປືນຈະເປັນຕົວທັອບແອ ເປັນຕົວວາວປັບໃນ ຕົວນີ້ນະ ບໍ່ມີວາວນອກ ຕົວທັອບແອ. ຖັງລົມຈະເປັນຖັງອາໂລ ຖັງອາໂລ 0.42 ກ້ອງສ່ອງຈະເປັນກ້ອງດິສຄັຟເວີຣີຂະໜາດ 4 -16 ຄູນໃຫ້ 42 ມີໄຟເລັນໆ. ເລົາກໍຈະໃສ່ເລົາ TK ຮົງກົງ ເລົາເຫຼັກ ເລົາ 12 ກຽວຄືກັນ ເລົາເປັນເລົາເບີ 2 ນະ ມີຮັບປະກັນເລົາພ້ອມເລີຍ. ທັງສາມຊຸດນີ້ມີຮັບປະກັນເລົາພ້ອມເດີ. ໂຕທັອບແອນີ້ ທັງທ້າຍນີ້ຈະດຶງບໍ່ໄດ້ ເພາະວ່າມັນຍາວຢູ່ແລ້ວ ແຕ່ວ່າພັບໄດ້ເດີ ຕົວນີ້ນະ. ທັງທ້າຍນີ້ດຶງເຂົ້າອອກບໍ່ໄດ້ ແຕ່ວ່າພັບໄດ້. ແຕ່ວ່າຕົວນີ້ນ້ຳໜັກຈະເບົາກວ່າເດ້ ຕົວນີ້ນະ ໃສ່ຖັງອາໂລ ໃສ່ກ້ອງດິສຄັຟເວີຣີຄືກັນ ແຕ່ນ້ຳໜັກຂອງຕົວທັອບແອນີ້ຈະເບົາກວ່າເດີ ຕົວນີ້ນະ ເບົາສຸດໄດ້ເລີຍນະ. ແຕ່ວ່າລູກຄ້າຄົນໃດມັກຕົວນ້ຳໜັກເບົາ ຕົວນີ້ໂອເຄສຸດລະ. ແຕ່ວ່າໃສ່ຖັງຄາບອນ ຖັງຄາບອນນີ້ຕົວແຮງ ແຕ່ວ່າລາຄາກໍຈະເພີ່ມນະ ຕົວນີ້. ຕົວທັອບແອນີ້ເຂົາເຈົ້າຈະເຮັດແບບວ່າມັນ ຕົວລຳກ້ອງກັບຕົວອັນນ່າ ຊາດໃຫ້ມັນຢູ່ເບື້ອງດຽວກັນນະ ຢູ່ແຕ່ເບື້ອງດຽວກັນ. ເວລາເຮົາຊິຊາດກໍໃຊ້ຕົວນີ້ ເວລາເຮົາຊິລຳກ້ອງກໍຈະໃຊ້ແຕ່ຕົວນີ້ນະ. ເບື້ອງຊ້າຍນີ້ບໍ່ມີ ມີເບື້ອງຂວານະ. ເບື້ອງຊ້າຍນີ້ກໍຈະເຮັດລຽບເລີຍ ບໍ່ມີຫຍັງເລີຍ. ໂຕນີ້ຈະເປັນໂຕອອກໃໝ່ລ່າສຸດເລີຍ ໂຕນີ້ນະ ລ່າສຸດແລ້ວແຫຼະ ປີ 2025 ນີ້ ເຂົາເຈົ້າຂຽນຕິດໃສ່ນີ້ເລີຍ ປີ 25 ນີ້. ໂຕນີ້ລາຄາກໍຈະສູງກວ່າໂຕ K2 ກັບ M4 ເດີ ໂຕນີ້ນະ ລາຄາກໍຈະສູງກວ່າ. ແຕ່ວ່າລູກຄ້າຄົນໃດສົນໃຈກໍຕິດຕໍ່ຫາທາງເບີແອັບໄດ້ເດີ ທາງສົນໃຈກ້ອງສູບ ຫຼືວ່າແມ່ນຫຍັງກໍຕິດຕໍ່ທາງເບີແອັບໄດ້ເດີ ສອບຖາມໄດ້ແມ່ນຫຍັງເດີ.